ສະບາຍດີ FC ບ່າວສຽງສຳໄຕ້ທຸກໆທ່ານເນາະ. ຕອນນີ້ບ່າວສຽງສຳໄຕ້ກໍຢູ່ໃນຈອມພູສູງແຫ່ງໜຶ່ງທຸກຄົນ, ແຕ່ວ່າຕອນນີ້ບ່າວສຽງກໍຈະເດີນທາງໄປທີ່ບ້ານນ້ຳບົງເນາະ, ໄປທ່ຽວຊົມເບິ່ງບັນຍາກາດຂອງຊົນເຜົ່າມົ້ງຢູ່ໃນດອຍ ຫຼືວ່າໃນບ້ານລຶກລັບແຫ່ງໜຶ່ງທຸກຄົນ. ບ່າວສຽງກະເດີນທາງມາຕອນນີ້ກໍ ໂອ້ ໄດ້ 2 ຊົ່ວໂມງຍັງບໍ່ເຄິ່ງທາງຊ້ຳ, ແຕ່ວ່າທາງກະ ທາງເປັນທາງຂຶ້ນເຂົາ ແລ້ວກໍ ໂອ້ ທາງຮ້າຍສົມຄວນເນາະ. ໄປຕິດຕາມຊົມເບິ່ງເດີທຸກຄົນ. ເປັນຊົນເຜົ່າມົ້ງອາໄສຢູ່ໃນດອຍ ຫຼືວ່າເຂົາຈະໃຊ້ວິຖີຊີວິດຫຍັງແດ່ນະ, ກໍໄປຕິດຕາມຊົມເບິ່ງນຳກັນທຸກຄົນເນາະ. ກ່ອນຈະໄປຕິດຕາມຊົມກໍຢ່າລືມເດີ ກົດໄລ ກົດແຊ ກົດຕິດຕາມໃຫ້ບ່າວສຽງເນາະ. ໄປເດີນທາງໄປນຳກັນທຸກຄົນ. ນີ້ກໍຄືປ່າໜໍ່ຂົມ ໜໍ່ຂົມ ໜໍ່ຈ້າທຸກຄົນເນາະ. ໃນບັນຍາກາດ ໂອ້ ສຸດຍອດເລີຍທຸກຄົນ ນີ້ ຢູ່ໃນປ່າໃນດອຍ. ເອົາ ທ່ຽວຊົມໄປນຳກັນເລີຍ. ເສັ້ນທາງເຮົາຈະໄປຊົມບັນຍາກາດແຄມທາງ ນີ້ກໍຄືປ່າໜໍ່ຈ້າເດີທຸກຄົນ, ໜໍ່ຈ້າ ໜໍ່ຂົມ. ໂອ້ ສຸດເລີຍແຫຼະເນາະ, ສຸດເສັ້ນທາງນີ້ແຫຼະ. ເດີນທາງມາໄດ້ 2 ຊົ່ວໂມງ ຍັງບໍ່ຮອດບ້ານເຂົາເທື່ອ. ເປັນບ້ານລຶກລັບຢູ່ໃນຈອມພູເຂົາເນາະ, ແຕ່ວ່າຂໍວ່າຢ່າຝົນຕົກເນາະ, ຖ້າຝົນຕົກຢ້ານແຕ່ກັບບໍ່ໄດ້ຊີ້ນະເນາະ, ແລ້ວກໍຢ້ານເດີນທາງບໍ່ໄດ້. ເອົາ ເດີນທາງຕໍ່ທຸກຄົນ. ເສັ້ນທາງພູເຂົາ ໂອ້ໂຫ ມີນາຄັນໄລ່ເດ້ທຸກຄົນ. ນີ້ມີນາທາງລຸ່ມນີ້ ໂອ້ ນາຢູ່ກາງຈອມພູເລີຍ, ໄຕ່ສັນພູໄປຈັ່ງຊີ້ແຫຼະເນາະ. ບ້ານນີ້ກໍຢູ່ຕິດກັບຊາຍແດນຫວຽດນາມເດ້, ເປັນບ້ານລຶກລັບແຮງທີ່ສຸດເລີຍທຸກຄົນ. ແຕ່ວ່າຂໍຢ່າຝົນຕົກເດີ, ຖ້າຝົນຕົກເດີ ໂອ້ ຢ້ານເດີນທາງບໍ່ໄດ້ເດ້. ເປັນທາງຂຶ້ນເຂົາ ບ່ອນເດີຂຶ້ນຍາກໆ ບ່າວສຽງຍັງບໍ່ໄດ້ຖ່າຍຊ້ຳເດ້, ເພາະວ່າຂັບລົດຍາກແດ່ຊີ້ນະເນາະ, ໃຊ້ແຕ່ໂທລະສັບຖ່າຍ ຖ່າຍ. ໂອ້ ແຕ່ອາກາດເຢັນໆເນາະ, ອາກາດເຢັນໆທຸກຄົນ. ເປັນຈຸດທີ່ເຂົາເຈົ້າມາເຮັດໄຮ່ເຂົ້າເນາະ, ເຂົາຈູດ ດຽວນີ້ກຽມຈະນຳແລ້ວໃດ໋, ຮອດລະດູນຳເຂົ້າແລ້ວນີ້. ໂອ້ ບັນຍາກາດຄັກເລີຍທຸກຄົນເນາະ. ຕັ້ງຕູບຕະໝອບຕະແໝບຢູ່ຕາມພູເຂົານີ້ ແມ່ນເຂົາເຮັດໄຮ່ເຂົ້າເນາະ ເພື່ອລ້ຽງຊີບນີ້ແຫຼະທຸກຄົນ. ເປັນການຖາງປ່າ ແຕ່ກໍເວົ້າໃຫ້ເຂົາເຈົ້າບໍ່ໄດ້ເນາະ ເພາະວ່າເຂົາເຈົ້າບໍ່ມີນາເດ້, ຢູ່ໃນເຂດຈອມພູດອຍພູສູງເດ້, ກໍຈຳເປັນທີ່ໄດ້ເຮັດໄຮ່ເຂົ້າເນາະ ເພື່ອໃຫ້ໄດ້ເຂົ້າມາໄວ້ກິນນັ້ນເດ້ເນາະ. ເປັນບັນຍາກາດໜຶ່ງ ປ້າ ທຳມະຊາດດີໆເລີຍເນາະ. ໄປ ເຮົາກໍຈະເດີນທາງຕໍ່ທຸກຄົນ. ຖ້າວ່າສວາຍແລ້ວ ເຮົາຈະພັກກິນເຂົ້າກິນນ້ຳຕາມນີ້ແຫຼະເນາະ ຕາມທາງທຸກຄົນ. ໂອ້ ຄັກເລີຍທຸກຄົນເນາະ, ຕູບນ້ອຍງອຍແຄມຝັ່ງ, ວິວກໍງາມ ທຳມະຊາດກໍງາມ. ກະກຽມເຂົ້າສູ່ລະດູການປູກເຂົ້າໄຮ່ແລ້ວເດ້ເນາະ ຊົນເຜົ່າມົ້ງ. ເອົາ ສະບາຍດີທຸກຄົນ, ຕອນນີ້ເຮົາກໍເດີນທາງມາກຽມຈະຮອດບ້ານຂອງຊົນເຜົ່າມົ້ງທຸກຄົນ. ບ້ານນີ້ກໍເປັນບ້ານລຶກລັບແຫ່ງໜຶ່ງເນາະ ທີ່ຕັ້ງຢູ່ໃນຫ້ອມພູຜາປ່າເຂົາທຸກຄົນ, ເປັນບ້ານຊາຍແດນຕິດກັບປະເທດຫວຽດນາມ, ຫ່າງຈາກຕົວເມືອງຊຳເຕີມາ ຫຼືວ່າບ້ານບ່າວສຽງມານີ້ປະມານ 40 ຫຼັກເນາະ ຫຼືວ່າ 40 ກິໂລທຸກຄົນ, ເພາະວ່າເປັນບ້ານລຶກລັບແຫ່ງໜຶ່ງຢູ່ກາງຫ້ອມພູເຂົາເລີຍນີ້. ນີ້ກໍຄືເຮືອນເຂົາເຈົ້າເລີຍທຸກຄົນ, ບ້ານເຮືອນເຂົາເຈົ້າເນາະ. ປ້າໂທ້ ຢູ່ແບບທຳມະຊາດ. ທ່ຽວຊົມເບິ່ງບ້ານຂອງຊົນເຜົ່າມົ້ງຢູ່ແຫ່ງປ່າພູເຂົາແຫ່ງນີ້ເນາະ. ໄປຕິດຕາມຊົມໄປນຳກັນທຸກຄົນ. ລ້ຽງງົວ ປ້າ ງົວງາມແທ້, ງົວນີ້ຕຸ້ຍດີງາມແທ້ຫວາ. ເຂົາຈະປ່ອຍຕາມທຳມະຊາດນີ້ເນາະ. ອໍ ໃນເຮືອນໜຶ່ງ ເຮືອນເຂົາຕັ້ງຢູ່ເທິງນີ້ນີ້. ໂອ້ ເຂົາຈະຕັ້ງເຮືອນຍ້າຍໄປໄດ໋. ອໍ ທຸກຄົນ ນີ້ແຫຼະຄືທຳມະຊາດແທ້ໆເລີຍແຫຼະເນາະ, ຍັງຢູ່ໃນທຳມະຊາດດິບໆເລີຍທຸກຄົນເນາະ. ນີ້ບ້ານເຂົາເຈົ້າ ອໍ ງາມທຸກຄົນເອີຍເນາະ. ຫ້ອມພູຜາປ່າເຂົາ ທາງຊາຍແດນທາງນັ້ນແມ່ນເປັນຫວຽດນາມເດ້ເນາະ. ເຂົາຈະເອົາຊາຍແດນຈອມພູນີ້ແຫຼະ ຕາມສັນພູນີ້ວ່າເປັນຊາຍແດນລະຫວ່າງລາວຫວຽດນາມທຸກຄົນເນາະນີ້. ພູຜາ ໂອ້ ທາງເທິງເຂົາກໍເຮັດໄຮ່ເຮັດສວນແມ່ນແຫຼະທຸກຄົນເນາະນີ້. ປ້າ ອອນຊອນກັບບັນຍາກາດບ້ານເຂົາແທ້ໆເລີຍ. ເຮືອນເຂົາເຈົ້ານີ້ເກືອບ 100% ແມ່ນມຸງໄມ້ແປ້ນເດ້ນີ້ ໄມ້ແປ້ນ ໄມ້ໂລ່ງເລ່ງ ໄມ້ຫິ້ງ ໄມ້ແບບດັ້ງເດີມແຕ່ກີ້ລະທຸກຄົນເນາະ. ນີ້ ປາ ຄືວ່າອອນຊອນກັບບັນຍາກາດແບບນີ້ແທ້ທຸກຄົນ. ນີ້ແຫຼະທີ່ເຂົາເຈົ້າອາໄສຢູ່ ຢູ່ແບບທຳມະຊາດດິບໆເລີຍ ຫາຢູ່ຫາກິນກໍຕາມທຳມະຊາດເນາະ. ກ່ອນຈະໄດ້ນ້ຳມັນມາໃຊ້ນີ້ກໍຍັງຍາກເລີຍນີ້ທຸກຄົນ ໄດ້ເດີນທາງໄປໄກໆເດ້ເນາະ. ກ່ອນຈະຮອດຕົວເມືອງກໍໃຊ້ເວລາຢູ່ 2-3 ຊົ່ວໂມງຫັ້ນແຫຼະເນາະ ຈັ່ງຊິຮອດ ເພາະວ່າເສັ້ນທາງມາກໍຮ້າຍແດ່ເນາະ. ປາ ມີພູເຂົາທາງເທິງນີ້ເນາະ. ແຕ່ວ່າສຳຄັນວ່າຝົນຢ່າສູ່ຕົກເດີ ຖ້າຝົນຕົກນີ້ ໂອ້ ເມືອບໍ່ໄດ້ເລີຍເດ້ທຸກຄົນເນາະ. ບ່າວຊຽງຈະໄດ້ຂໍນອນພີ້ແຫຼະ. ໄປ ບັດນີ້ບ່າວຊຽງກໍຈະເດີນທາງເນາະ ພາທຸກຄົນຍ່າງເລາະກາງບ້ານ ທ່ຽວຊົມເບິ່ງບັນຍາກາດຢູ່ໃນບ້ານເລີຍໄປ. ປ່າໄມ້ກໍເລີ່ມຂຽວເນາະ ເພາະວ່າມີຝົນຕົກເດ້ ສັງເກດ. ປາ ທາງເຂົ້າບ້ານ. ສະບາຍດີທຸກຄົນ, ຕອນນີ້ບ່າວຊຽງຊຳໃຕ້ກໍເດີນທາງມາທ່ຽວເຂດຊົນນະບົດບ້ານນ້ຳບົງ ເປັນຊົນເຜົ່າມົ້ງ 100% ເລີຍທຸກຄົນ. ກໍມີຫຼາຍຄອບຄົວສົມຄວນ ມີ 70 ກວ່າຄອບຄົວເນາະ ແຕ່ວ່າເຂົາເຈົ້າຕັ້ງເຮືອນຕາມສັນພູແບບນີ້ ຍັງເປັນເຮືອນທີ່ແບບຫຼັງເລີ່ມ ທີ່ເຂົາເຈົ້າໃຊ້ໄມ້ຫິ້ງ ໄມ້ໂລ່ງເລ່ງເນາະ ໄມ້ແບບລາຄາແພງໆ ທຸກຄົນ. ໂອ້ ງາມເລີຍທຸກຄົນ ບັນຍາກາດອອນຊອນກັບບັນຍາກາດແທ້ໆເລີຍ. ຈັກໜ່ອຍໃຫ້ບ່າວຊຽງຈະພາທຸກຄົນຍ່າງເລາະເບິ່ງເຮືອນເຂົາເຈົ້າເນາະ. ໂອ້ ຄັກເລີຍທຸກຄົນ. ແຕ່ຕອນນີ້ອາກາດຮ້ອນໂພດເນາະ ເຮົາມາແລ້ວກໍຮ້ອນ ຮ້ອນແລ້ວກໍພັກໜ້ອຍໜຶ່ງກ່ອນເນາະ. ຕັ້ງເຮືອນຕາມ ຫ້ອມຕີນພູແທ້ໆເລີຍ. ລຽບຕາມທາງນີ້ກໍແມ່ນຊາຍແດນຫວຽດນາມເນາະ ຫວຽດນາມນີ້ມີຈອມພູຜາຄັນອັນນີ້ນະນີ້ ກະບໍ່ໄກແຫຼະເນາະ. ປີກລົງທາງນັ້ນກໍຊາຍແດນຫວຽດນາມ. ບ້ານນີ້ຫ່າງຈາກຕົວເມືອງຊຳໃຕ້ມານີ້ກໍປະມານ 50 ເຖິງ 60 ເນາະ 60 ຫຼັກປະມານນີ້ທຸກຄົນ ນັບຈາກຕົວເມືອງມາ. ແຕ່ກໍມີທາງດິນແດງເຂົ້າມານີ້ 20 ກວ່າເນາະ 20 ກວ່າຫຼັກທຸກຄົນ. ແລ້ວກໍມີສັນຍານເນັດເດ້ບ້ານນີ້ ແລ້ວກໍມີໄຟຟ້າໃຊ້ອີກ ເພາະວ່າບ້ານນີ້ຢູ່ລຽບຕາມຊາຍແດນ ເຂົາເຈົ້າມີທາງນະ ຈະເຮັດທາງແຕ່ວ່ານຳໃຕ້ອອກໄປສູ່ເມືອງກວັນເນາະ ເປັນເສັ້ນທາງ ແຕ່ເສັ້ນທາງກະເປ່ເພຫຼາຍ ກະໄປບໍ່ໄດ້. ບ່າວຊຽງຄືວ່າຈະອອກໄປຮອດເມືອງກວັນ ແຕ່ວ່າເຂົາເຈົ້າວ່າທາງຮ້າຍໂພດ ໄປບໍ່ໄດ້ ໄປຍາກລຳບາກ ກໍເລີຍຢາກກັບແຫຼະເນາະ. ດຽວຈະພາ FC ທຸກຄົນຍ່າງເລາະເບິ່ງບັນຍາກາດຢູ່ໃນບ້ານທຸກຄົນ. ໂອ້ໂຫ ອອນຊອນເນາະ ຄັກແທ້ນີ້ທຸກຄົນ. ບ້ານມົ້ງ ຖ້າບໍ່ຕັ້ງໃຈມານີ້ບໍ່ຮອດແທ້ໆເລີຍເນາະ ເພາະວ່າເດີນທາງ 2 ຊົ່ວໂມງປາຍຈັ່ງຊິຮອດເນາະ ຂີ່ລົດຈັກມາ. ກາດຕອນນີ້ບ່າວຊຽງກໍຢູ່ທີ່ບ້ານນ້ຳບົງ ເມືອງຊຳໃຕ້ ແຂວງຫົວພັນທຸກຄົນ ກໍໄດ້ມາເຫັນບັນຍາກາດເຮືອນງາມໆທຸກຄົນ ເຮືອນແບບດັ້ງເດີມ ເຮືອນແບບເກົ່າ ປາດໂທ້ທຸກຄົນ ສະອອນແທ້ໆເລີຍເນາະນີ້. ເຮືອນໄມ້ ໄມ້ຫິ້ງຫ້ອມເນາະ ໄມ້ຫິ້ງຫ້ອມ ໄມ້ລາຄາແພງ. ສະບາຍດີ ສະບາຍດີແມ່ ຫັນດີ. ເຂົາເຈົ້າບໍ່ຢາກຮູ້ພາສາລາວເນາະ. ໂອ້ ເຮືອນງາມເນາະ. ໂອ້ ງາມແທ້ໃດ໋ນີ້. ເຮືອນແມ່ເດ້ ກໍເລີຍເຮືອນແມ່. ອັນນີ້ອະ ໂອ້ ໄມ້ງາມໆແທ້ເລີຍເນາະ. ບັນຍາກາດສົດໆເລີຍທຸກຄົນເນາະ ເປັນບັນຍາກາດໜຶ່ງທີ່ເຂົາເຈົ້າໃຊ້ວິຖີຊີວິດຢູ່ແບບທຳມະຊາດເນາະ. ແມ່ເຖົ້າຮູ້ພາສາລາວບໍ່? ຮູ້ ຮູ້. ຍັງອິນນຳພໍ່ເຖົ້າເນາະ. ໂອ້ຍ ນີ້ເຮືອນແມ່ເຖົ້ານີ້ແມ່ນບໍ່? ທີ່ເຂົາເຈົ້າອາໄສຢູ່ເຂດຈອມພູດອຍທຸກຄົນເນາະ ທີ່ວ່າຫາຢູ່ຫາກິນຕາມທຳມະຊາດນີ້. ໂອ້ ງາມເດ້. ມາຢາມເພິ່ນໜ້ອຍໜຶ່ງ. ຄັກແທ້. ປ້າ ທຸກຄົນ ຫຼັງນີ້ກໍງາມສຸດເລີຍເນາະ. ນີ້ ບ້ານນ້ຳບົງເນາະ ບ້ານນ້ຳບົງເປັນບ້ານຊົນເຜົ່າມົ້ງ 100% ເລີຍທຸກຄົນ. ໂອ້ ຄັກນີ້ ມາຖາມພໍ່ເຖົ້າ. ສະບາຍດີພໍ່ເຖົ້າເອີຍ. ເຈົ້າ. ສະບາຍດີ. ເຈົ້າ. ເອົາ ພໍ່ເຖົ້າຢູ່ບ້ານນີ້ແມ່ນເອີ້ນບ້ານເລີ? ເປັນບ້ານນ້ຳບົງ. ບ້ານນ້ຳບົງ. ເປັນບ້ານຊົນເຜົ່າມົ້ງ 100% ເລີຍເນາະ. ເຈົ້າ. ເຮືອນພໍ່ເຖົ້າໄດ້ຈັກປີແລ້ວ? ນີ້ນະ. ເຈົ້າ. 20 ປີແລ້ວ. ໄດ້ 20 ປີ. ໄດ້ເທົ່າໃດ 20 ປີຫວາ? ວ່າເປັນພາສາລາວໄດ້ຈັກປີ? ພາສາລາວນີ້ໄດ້ 30 ປີແລ້ວ. ໄດ້ 30 ປີເນາະ. ໂອ້ ທຸກຄົນ ເຮືອນເຂົາເຈົ້ານີ້ຕັ້ງແຕ່ເລີຍ ໄມ້ເບິ່ງໄມ້ ບໍ່ໂລກບໍ່ນັ້ນນະເນາະ. ມາແລ້ວແຫຼະ. ໄມ້ດີເນາະ ເອີ້ນໄມ້ດຽວນີ້ນະພໍ່ເຖົ້າ. ໄມ້ນີ້ລະ ໄມ້ລົງເລັງເດ້. ໄມ້ລົງເລັງ. ປາດໂທ້ ລາຄາແພງສຸດເລີຍທຸກຄົນ. ເຈົ້າ. ໄມ້ນີ້ໄມ້ເປັນໄມ້ລາຄາແພງເນາະ. ເຈົ້າ. ປາດເນາະ ງາມໆເນາະໄມ້ນີ້ ແຕ່ຍາມນີ້ບໍ່ມີແລ້ວ ເຂົາບໍ່ໃຫ້ຕັດແລ້ວເນາະ. ໂອ້ ບໍ່ມີ ເຂົາຂຸດແຕ່ກອກເລີຍລະ. ຮາກມັນເຂົາກໍເອົາອະ. ເອົາ ເຂົາເອົາໝົດ ບໍ່ມີ. ຈິມົວແລ້ວຍາມນີ້ເນາະ. ນີ້ ອັນນີ້ແມ່ນງາມໆເນາະ ເຮືອນງາມໆເນາະ. ອັນນີ້ກໍໄດ້ຮອດ 30 ປີແລ້ວຫວາ? ອັນນີ້ນະ ໄດ້ 20 ປາຍປີ. ອໍ ອັນນີ້ເອຫຼາງເດ້. ອໍ ເອຫຼາງເນາະ. ໂອ້ ຍອມຮັບເລີຍວ່າ ເປັນວິຖີຊີວິດທຳມະຊາດແທ້ໆເລີຍເນາະ. ແທ້. ປ່າໄມ້ນີ້ແມ່ນນີ້ ອັນນີ້ເນາະ ອັນນີ້ກໍແມ່ນໄມ້ຫິ້ງຫວາ ໄມ້ເລີຍນີ້. ກໍແມ່ນ ກໍແມ່ນຄືດຽວຫັ້ນ. ກໍລົງເລັງເຮັດເນາະ. ໄມ້ລົງເລັງ. ໄມ້ລົງເລັງເນາະ ອັນນີ້ໄມ້ລົງເລັງເດີທຸກຄົນນີ້ ເຂົາເຮັດອັນເຮືອນໄກ່ບໍ່? ນີ້ເຮືອນໄກ່ ເຂົາເຈົ້າກໍເອົາໄມ້ລົງເລັງໝົດນີ້. ໂອ້ ຍັງມີຫຼາຍຄອບຄົວເນາະ ເຮືອນອັນນີ້ເນາະ. ໂອ້ ງາມ ຖ້າຜູ້ໃດຢາກມາທ່ຽວມາຊົມມາໄດ້ເລີຍທຸກຄົນ ແຕ່ວ່າເສັ້ນທາງມານີ້ຕ້ອງເອົາເລີຍບຸກບືນໜ້ອຍໜຶ່ງເນາະ ເປັນເສັ້ນທາງຮ້າຍໆເດ້ມາ. ໂອ້ ງາມເນາະ ງາມແທ້ໆເລີຍເດ້ ຍອມຮັບວ່າງາມອີ່ຫຼີເດ້ທຸກຄົນ ທຳມະຊາດແທ້ໆເລີຍ. ອໍ ຄັກເລີຍເນາະ. ທີ່ເຂົາເຈົ້າຢູ່ແບບທຳມະຊາດ ຫາຢູ່ຫາກິນໄປຫາແນວເລີພໍ່ເຖົ້າ? ກິນນະ. ໄປຊອກໝາກຊອກກິນ ຫັ້ນເລີ. ຊອກນ້ຳປູນ້ຳປານີ້ຫວາ? ຊອກນ້ຳປູນ້ຳປາ ຊອກທາງນີ້. ໂອ້ ເນາະ ເອົາ ຂອບໃຈເດີ. ເຈົ້າ. ຂອບໃຈ ຂອບໃຈ ຢູ່ດີມີແຮງພໍ່ເຖົ້າ.